ພົບກັບຊ່ອງພອນຊະນະ Channel ເນາະ. ມື້ນີ້ຈະມາສອນເຮັດລາຍເຊັນເນາະ ແບບສະແກນໄວ້ໜ້າຈໍເນາະ. ນີ້ຕົວຢ່າງທີ່ເຮົາຊິມາສະແກນໃຫ້ເບິ່ງນີ້ ກໍຄືຕົວທີ່ເຮົາໄດ້ໂຊໃຫ້ເບິ່ງເນາະ. ກ່ອນຊິໄປຕິດຕາມ ຂໍຄົນກົດໄລ້ ຕິດຕາມຊ່ອງພອນຊະນະແດ່ເດີ. ໂອເຄ ເຮົາຕິດຕາມກັນເລີຍ ໄປເບິ່ງກັນເລີຍ. ທຳອິດເຮົາກໍເປີດເນາະ ໄຟລ໌ຢູ່ Picture ນີ້ ເຮົາກໍເລືອກຮູບທີ່ເຮົາຖ່າຍຮູບແລ້ວກໍສົ່ງມາໄວ້ເນາະ. ຫຼັງຈາກເຮົາໄດ້ແລ້ວ ເຮົາກໍຊູມລົງກ່ອນທຳອິດເນາະ ແລ້ວກໍມາຄຣອບ ຄຣອບຂະໜາດໄວ້ເນາະ. ໂອເຄ Enter. ຫຼັງຈາກນັ້ນເຮົາກໍປີ້ນຫົວກັບ ເຂົ້າມາທີ່ Format ເນາະ ແລ້ວເຂົ້າມາທີ່ Background ນີ້ເນາະ. ເຫັນວ່າມັນຊິບໍ່ຕົງເນາະ ເຮົາກໍຄລິກລິງອີກ. ໂອເຄ ບ່ອນທີ່ວ່າມີຈ້ຳນີ້ ເຮົາກໍຄລິກຕົວແດງ ສິ່ງແດງນີ້ເນາະ Mask Area ເນາະ ບ່ອນລົບເນາະ. ຕົວໃດມັນບໍ່ແຈ້ງ ເຮົາກໍພຽງແຕ່ຄລິກໃສ່ ບ່ອນບວກນີ້ຖືວ່າເພີ່ມເນາະ ບ່ອນທີ່ວ່າມັນກາຍ ບ່ອນບວກນີ້ ໂອເຄ. ຕົວໃດມັນບໍ່ພໍມັນກາຍ ເຮົາກໍຄລິກນີ້ເນາະ. ນີ້ເນາະ ຕົວນີ້ກໍຖືວ່າສຳເລັດແລ້ວເນາະ. ຕົວໃດເຮົາບໍ່ແຈ້ງ ເຮົາກໍປັບເອົາຕາມຄວາມແຈ້ງຂອງພາບເນາະ. ຮອດນີ້ກໍແຈ້ງ. ຜູ້ລາຍງານເນາະ ໃນບົດລາຍງານ ຫຼືວ່າໃບຫຍັງເຮົາຊິພິມ ເຮົາກໍພິມຕາມເກັບໄວ້ເນາະ ເພື່ອຄວາມສະດວກເຮົາ ເວລາເຮົາເຮັດລາຍງານອີ່ຫຍັງຕ່າງໆ. ປັບສີມັນເຂັ້ມເນາະ. ນີ້ກໍຖືວ່າສຳເລັດໄປແລ້ວເນາະ ຖືວ່າແລ້ວ. ໂອເຄ ງ່າຍບໍ່ແນວນີ້? ເຈົ້າ ຮອດນີ້ກະໄດ້ໝົດແລ້ວ. ຢ່າລືມຕິດຕາມ ກົດໄລ້ ກົດຫົວໃຈໃຫ້ກັບຊ່ອງເຮົາແດ່. ຢ່າລືມ ຄລິບຕໍ່ໄປຊິເຮັດແມ່ນຫຍັງ ຢ່າລືມຕິດຕາມກັນແດ່ເດີ. ຂໍຂອບໃຈ.